ວ່າມີຮອຍຕີນຂຶ້ນຢູ່ ງົວເຂົ້າບໍ່ ຮອຍຕີນຂຶ້ນນະມີ ພີ່ນ້ອງເຫັນບໍ່? ມີຮອຍກົບຕີນຂຶ້ນໜ້ອຍໜຶ່ງ. ສອງແຕ້ມ ຫາ ແລ້ວນີ້ມາແລ້ວພີ່ນ້ອງ ວ່າແລ້ວມີຮອຍກົບຕີນຂຶ້ນພີ່ນ້ອງ. ເອົາ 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 ສອງແຕ້ມ ໝານໆ. ເຫຍື່ອນີ້ຄືວ່າ ເບິ່ງກ່ອນພີ່ນ້ອງ ເຫຍື່ອແຕກໄວ້ຢູ່ ເຫຍື່ອແຕກໄວ້ຢູ່ພີ່ນ້ອງ ເຫຍື່ອສະໆຢູ່ ແຕ່ວ່າບໍ່ຮູ້ວ່າປູຂຶ້ນ ຫຼືວ່າກົບຂຶ້ນພີ່ນ້ອງ ກໍເບິ່ງນຳກັນເນາະ ຊິໝານບໍ່? ເອົາ ເບິ່ງ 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 ພີ່ນ້ອງ ລຸ້ນນຳກັນ ລຸ້ນນຳກັນ ໜຶ່ງ ສອງ ສາມ ໂອ້ ໂອ້ ໜຶ່ງແຕ້ມ ນີ້ວ່າລະ ໜຶ່ງແຕ້ມສວຍໆ ພີ່ນ້ອງ ນັ້ນ ເຫັນບໍ່? ເອົາ ທັກທາຍສະບາຍດີຕອນເຊົ້າພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ເປີດສາກອອກມາຕອນເຊົ້າກໍຖືວ່າຢູ່ທີ່ທົ່ງນາພີ່ນ້ອງເອີຍ ຈະພາພີ່ນ້ອງມາເກັບກັບ ອະໄພພີ່ນ້ອງ ເກັບຕົ້ມ ຕົ້ມເຕັ້ນສາວນ້ອຍຕົກນ້ຳພີ່ນ້ອງເອີຍ ຕົ້ມດັກກົບເຮົານີ້ລະ ນີ້ໃສ່ຢູ່ນີ້ໄປສີ່ຫຼັງ ທັງໝົດໃສ່ຢູ່ 14 ຫຼັງພີ່ນ້ອງເອີຍ ແຕ່ວ່າຫາກະສວາຍແລ້ວນີ້ ຕາເວັນກໍຂຶ້ນສູງໆ ພີ່ນ້ອງເອີຍ ບໍ່ຈະນັ້ນ ມື້ນີ້ຕື່ນສວາຍ ຕື່ນເຊົ້າອອກມາແລ້ວມາເຮັດວຽກ ເຮັດວຽກແລ້ວ ແລ້ວບ່າວຈັນກໍແຕ່ຍັງຟ້າບໍ່ແຈ້ງ ແລ້ວກັບມານອນອີກແລ້ວ. ດຽວນີ້ໄປສົ່ງເຕົ້າຫູ້ໃຫ້ພີ່ນ້ອງ ແລ້ວກໍຈັ່ງຫາກໍອອກມາພີ່ນ້ອງ. ດຽວນີ້ຈະພາພີ່ນ້ອງໄປຢາມຕົ້ມກ່ອນນີ້ ປາກຳລັງຈະຮ້ອນພີ່ນ້ອງ ຕະເດັດຕະເດັດຢູ່ພີ່. ເອົາ ໃສ່ຢູ່ນີ້ກະຫຼັງໜຶ່ງ ຫຼັງລະແຮງວ່າ ເກັບຢູ່ນີ້ໄປ ເກັບໄປແລ້ວກໍຈະອອກມາທາງນີ້ເນາະ ບ່າວຈັນຈະອອກມາທາງນີ້ລະພີ່ນ້ອງເອີຍ. ໄປ ຈະພາພີ່ນ້ອງໄປເກັບ ຈະໝານບໍ່ ຫຼືບໍ່ໝານບໍ່ ກໍຢູ່ນີ້ກໍໃສ່ຫຼັງໜຶ່ງພີ່ນ້ອງ ເກັບທາງນີ້ກ່ອນ ນັ້ນ ຢູ່ໃນນີ້ລະ. ໂອ້ ເຂົ້າສູງແທ້ສູງວ່າພີ່ນ້ອງ ເຂົ້າບັກດຽວນີ້ ເຂົ້າບັກສູງໆ. ໂອ້ ບໍ່ມີກົບພີ່ນ້ອງເອີຍ ຄັນມີກົບນະເຂົ້າລະ ນີ້ ມາໃສ່ຫຼາຍເທື່ອແລ້ວບໍ່ເຂົ້າລະພີ່ນ້ອງ. ໄປ ບໍ່ເຂົ້າກໍຢ່າ ບໍ່ເປັນຫຍັງ. ຕ້ອງໄດ້ລ້າງອອກກ່ອນພີ່ນ້ອງ ນ້ຳບໍ່ມີ. ອີຫຼີເຂົ້ານາພີ່ນ້ອງ ປາດໂທ້ ດີແທ້ດີວ່າ ໂອ້ຍ ສູງລິດຫົວບ່າວຈັນພີ້ນະພີ່ນ້ອງເອີຍ. ທຳອິດກໍວ່າຊິໄປໄກຫັ້ນລະພີ່ນ້ອງເອີຍ ວ່າຊິໄປໄກ ແຕ່ແລ້ວຄາວຽກແດ່ ກໍເລີຍວ່າໃສ່ຢູ່ໃກ້ຫຼັງບ້ານຄືເກົ່າພີ່ນ້ອງ. ໄປ ຍາວໆໄປນຳກັນພີ່ນ້ອງເອີຍ ຫຼັງແລກກໍແຫ້ວລະ ບໍ່ໝານ ບໍ່ໝານກໍບໍ່ເປັນຫຍັງພີ່ນ້ອງ. ໃສ່ ໃສ່ຢູ່ພຸ້ນລະ ຮຸ້ຍ ໃສ່ຢູ່ຫັ້ນສອງຫຼັງພີ່ນ້ອງເອີຍ. ອໍ ນີ້ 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 ກົບນະນີ້ ຫຼັງສອງຫຼັງສາມນີ້ໃສ່ຢູ່ນີ້ລະພີ່ນ້ອງ ໃສ່ໃກ້ກັນນີ້. ໃສ່ວະ ໃສ່ໃກ້ກັນນະ ຢູ່ນີ້ນະພີ່ນ້ອງ ຢູ່ນີ້ ເຂົ້າບໍ່? ໂອ້ຍ ເອີ ກໍຍັງຄືເກົ່າພີ່ນ້ອງ. ກົບໄປໃສເນາະ? ແຕ່ວ່າມີຮອຍຕີນຂຶ້ນຢູ່ ກໍບໍ່ຮູ້ວ່າເຂົ້າບໍ່ນີ້. ຮອຍຕີນຂຶ້ນນະມີ ພີ່ນ້ອງເຫັນບໍ່? ອັນນີ້ຮອຍກົບຕີນຂຶ້ນໜ້ອຍໜຶ່ງ. ສອງແຕ້ມ ເອົາແລ້ວນີ້ ໝານແລ້ວພີ່ນ້ອງ. ວ່າແລ້ວມີຮອຍກົບຕີນຂຶ້ນພີ່ນ້ອງ. ເອົາ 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 ສອງແຕ້ມ ໝານໆ ແນ່ ແນ່ ມາແລ້ວ ມາແລ້ວ ນີ້ພີ່ນ້ອງ ແຕ້ມງາມໆຢູ່ ໃຫຍ່ 2 ນິ້ວ 3 ນິ້ວນີ້ລະພີ່ນ້ອງ. ເອົາປະນີ້ກ່ອນ. ຕ້ອງໄດ້ຮັດ ຫຼັງສອງກັບຫຼັງສາມນີ້ຢາກໃກ້ກັນໄດ໋ ໃສ່ຢູ່ນີ້ຫຼັງໜຶ່ງນະ. ໂອ້ ປີນີ້ນະເຂົ້າບັກງາມໆ ປີນີ້ ປີກາຍນີ້ເຂົ້າຢູ່ນີ້ບໍ່ໄດ້ງາມໃດ໋ພີ່ນ້ອງ ຫ່າງໆໄວ້ໄດ໋. ປີນີ້ນີ້ສຸດຍອດເລີຍ ເຂົ້າຄວາມສູງ. ໄປເບິ່ງຫຼັງທີສາມກັນພີ່ນ້ອງ ລຸ້ນໆໆໆໆ. ຍັງໝານອີກບໍ່? ນີ້ຢູ່ພີ້ລະ. ໂອ້ ບໍ່ເຂົ້າຕິ ນີ້ເຫຍື່ອກໍຊື່ໆຢູ່ນີ້ພີ່ນ້ອງເອີຍ. ນີ້ ເຫຍື່ອບໍ່ສະບໍ່ແຊ ຈະແມ່ນບໍ່ມີລະ. ແນ່ວ່າລະ ບໍ່ເຂົ້າຫຼັງນີ້ນະ ຫຼັງສາມແຮວ ເຫຍື່ອ ເຫັນບໍ່? ໄປ ບາດນີ້ໄປຮອດຢູ່ພຸ້ນ ຍັງຈະຖ່າຍເບິ່ງພີ່ນ້ອງ ຢູ່ຫັ້ນຍັງມີຫຼັງໜຶ່ງເດີ ແລ້ວກໍຈະກັບໄປທາງພຸ້ນພຸ້ນແຫຼະພີ່ນ້ອງເອີຍ. ໃສ່ກະແຈກກະຈາຍໄກກັນເຕີບໄດ໋ພີ່ນ້ອງ. ເອົາ ຢູ່ຫຼັງເຮືອນບ່າວຈັນນີ້ຫຼັງໜຶ່ງ ນາລັອກນີ້ໃສ່ສີ່ຫຼັງພີ່ນ້ອງເອີຍ ໃສ່ຄົນລະໄຮ່ນາໄດ໋ພີ່ນ້ອງເອີຍ. ຈາກໄຮ່ນານີ້ແລ້ວກໍໄປທາງພຸ້ນອີກໄຮ່ນາໜຶ່ງ. ໂອ້ ບໍ່ເຂົ້າພີ່ນ້ອງ. ກົບມັນຮູ້ແລ້ວວ່າບ່າວຈັນໃສ່ຕະຫຼອດເດ້ເນາະພີ່ນ້ອງ ມັນຮູ້ວ່າເຮົາໃສ່ຕົ້ມອັນນີ້ແລ້ວບໍ່ເຂົ້າລະ. ເຫຍື່ອນີ້ຄືວ່າ ເບິ່ງກ່ອນພີ່ນ້ອງ ເຫຍື່ອແຕກໄວ້ຢູ່ ເຫຍື່ອແຕກໄວ້ຢູ່ພີ່ນ້ອງ ເຫຍື່ອສະໆຢູ່ ແຕ່ວ່າບໍ່ຮູ້ວ່າປູຂຶ້ນ ຫຼືວ່າກົບຂຶ້ນພີ່ນ້ອງ. ກໍເບິ່ງນຳກັນເນາະ ຈະໝານບໍ່? ເອົາ ເບິ່ງ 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 ເບິ່ງພີ່ນ້ອງ ລຸ້ນນຳກັນ ລຸ້ນນຳກັນ. ໜຶ່ງ ສອງ ສາມ ໂອ້ ໂອ້ ໜຶ່ງແຕ້ມ ນີ້ວ່າລະ ໜຶ່ງແຕ້ມສວຍໆ ພີ່ນ້ອງ. ນັ້ນ ເຫັນບໍ່? ນີ້ ໜຶ່ງແຕ້ມ. ແປງຢາງນີ້ກ່ອນພີ່ນ້ອງ ຫຼັງຈາກມັນຖືກແລ້ວ ເຮົາຕ້ອງໄດ້ຮັດຄືນໄດ໋ ໃຫ້ມັນແຂງຫັ້ນນະ. ບໍ່ຊັ້ນນີ້ບໍ່ໄດ້ພີ່ນ້ອງ ຕ້ອງໄດ້ເຮັດແບບນີ້ຂຶ້ນ. ນີ້ ຮຽບຮ້ອຍ ໜຶ່ງແຕ້ມ. ສີ່ຫຼັງສາມແຕ້ມເລີຍພີ່ນ້ອງ. ໂອ້ ກໍຄຸ້ມຄ່າຢູ່ ສີ່ຫຼັງສາມແຕ້ມ ໄດ້ປຸ້ນແລ້ວໄດ້ສາມແຕ້ມກ່ອນພີ່ນ້ອງ. ນີ້ ນີ້ ເຫັນບໍ່ນີ້ ງາມຢູ່ໄດ໋ຫັ້ນນະ. ນີ້ເນາະ ອອກບໍ່ໄດ້ແລ້ວ. ໄປ ບາດນີ້ຈະຕັດພາບໄປຮອດຢູ່ພຸ້ນພີ່ນ້ອງ ໄປຮອດຢູ່ພຸ້ນ ເອົານີ້ເອົາໄປປະຢູ່ເຮືອນແລ້ວກໍຈະໄປເອົາຢູ່ພຸ້ນ ຍັງມີສີ່ຫຼັງຄືເກົ່າພີ່ນ້ອງ. ແລ້ວໄປທາງພຸ້ນອີກ ໄປທາງພຸ້ນຫ້າຫຼັງ. ຍັງຢູ່ນາໄຮ່ນີ້ຫັ້ນ ອັນນີ້ກໍໄຮ່ນາໃໝ່ ຍັງສີ່ຫຼັງພີ່ນ້ອງ. ຈະພາພີ່ນ້ອງໄປເບິ່ງ ກໍບໍ່ຮູ້ວ່າຈະມາ ແຕ່ເມື່ອວານບ່າວຈັນມາຢູ່ນີ້ຫັ້ນ ມີອັນນ່າ ນົກຍາງຂາວນະ ສາມໂຕ ນີ້ໃກ້ໆນີ້ແຫຼະພີ່ນ້ອງ. ຢູ່ນີ້ມັນຈະມີໜອງແຫຼະ ແຕ່ວ່າຕອນໃສ່ກໍບໍ່ໄດ້ຖ່າຍເນາະພີ່ນ້ອງ. ຈະພາພີ່ນ້ອງໄປເບິ່ງເນາະ ບາງເທື່ອນົກຍາງຂາວມາແລ້ວບໍ່? ໄປພີ່ນ້ອງ ສີ່ຫຼັງຈະໝານຕື່ມຈັກໂຕຈັກແຕ້ມບໍ່? ພໍໄດ້ຕື່ມກັນໄປ. ໂອ້ ນີ້ເຮືອນໂຕສີຂາວໆນີ້ເດ້ພີ່ນ້ອງ ເກີດອຸບັດຕິເຫດເດ້. ຄັນຜູ້ໃດມີຄົນ ນີ້ໆໆ ນົກຍາງຂາວນີ້ໄປແລ້ວນີ້ ສາມໂຕຄືເກົ່ານີ້ໆ ພີ່ນ້ອງ ນີ້ໄປແລ້ວ ວ່າລະ. ເມື່ອວານບ່າວຈັນມາກໍສາມໂຕ ດຽວນີ້ກໍສາມໂຕ. ພີ່ນ້ອງ ຄອມເມັນມາເບິ່ງດູ ເຮົາຈະເຮັດວິທີໃດເອົາເນາະ. ນີ້ປາກຳລັງຫຼາຍໆໄດ໋ ນີ້ສີ່ໂຕນີ້ໄປແລ້ວເດ້ ນີ້ໆໆ ໂອ້ ນີ້ປາ ຫັ້ນມີຄວາຍອີກ ເຂົາເອົາຄວາຍມາລົງຢູ່ນີ້ເນາະ. ຫັ້ນ ເອົາຄວາຍມາລົງບວກນີ້ເລີຍ. ນີ້ ເຮືອນໂຕນີ້ນະ ເພາະວ່າເຂົາໄຂປະຕູໄວ້ນະ. ຜູ້ໃດຢາກຟັງແລ້ວກໍຢາກໃຫ້ບ່າວຈັນເລົ່າເລື່ອງສູ່ຟັງນະແມ່ນນະ ຄອມເມັນມາ. ມີຄົນແຂນຄໍຕາຍຢູ່ໃນຫັ້ນນະພີ່ນ້ອງ ແລ້ວບ່າວຈັນກໍບໍ່ກ້າມາເລີຍແຖວນີ້ນະ. ແຕ່ມື້ນີ້ເປັນຄັ້ງແລກລະເຂົ້າມາ ມາໃສ່ຢູ່ນີ້ ເບິ່ງແມ່ປາຄວາມຫຼາຍພີ່ນ້ອງ ເຫັນບໍ່? ເປົາ ອັນນີ້ໜອງຂອງເຂົາເຈົ້ານີ້ ແຕ່ບ່າວຈັນໃສ່ຢູ່ໃນນີ້ຫຼັງໜຶ່ງ. ໄປ ຈະພາພີ່ນ້ອງໄປເບິ່ງກ່ອນ. ບໍ່ເຂົ້າ. ໄປຢູ່ນີ້ ໃສ່ສີ່ຫຼັງເດີ ເບິ່ງແນ່ ຮອຍນົກພີ່ນ້ອງເອີຍ. ນີ້ກະປູກໍມີພີ່ນ້ອງນີ້ ນັ້ນໆໆ ແຕ່ບ່າວຈັນບໍ່ເກັບລະ ໃສ່ຢູ່ນີ້ຫຼັງໜຶ່ງພີ່ນ້ອງ. ໄປ ເບິ່ງນຳກັນ ຫຼັງນີ້ຊິເຂົ້າບໍ່? ໂອ້ຍ ພີ່ນ້ອງ ເຢີ ໂອ້ ບໍ່ເຂົ້າພີ່ນ້ອງເອີຍ ບໍ່ມີກົບບໍ່ແຖວນີ້ນີ້ ຫຼືວ່າມີເຈົ້າຖິ່ນບໍ່ພີ່ນ້ອງ? ເຈົ້າຖິ່ນເພິ່ນຢູ່ແຖວນີ້ມາຢາມບໍ່? ບໍ່ເຂົ້າອີກລະ ໃສ່ສີ່ຫຼາງເດີ ຍັງບໍ່ໄດ້ພໍໂຕພີ່ນ້ອງເອີຍ ໄປ. ນີ້ນະ ມີສອງຫຼາງ ຢູ່ນີ້ກໍຫຼາງໜຶ່ງ ຫຼາງທີສາມລະເນາະ ໂອ້ຍ. ໂອ້ ສະແດງວ່າອັນນີ້ນີ້ເຫຍື່ອແຕກ ຈະແມ່ນປູນີ້ ຮອຍປູເຕັມພີ່ນ້ອງ ບໍ່ມີຮອຍກົບ ກະປູນີ້ນະ ໂອ້ ບໍ່ແມ່ນປູພີ່ນ້ອງ ກົບ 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 ໜຶ່ງແຕ້ມ ໜຶ່ງແຕ້ມ ຈັດໄປ ເຂົ້າແຕ້ມໜຶ່ງ ນີ້ ຫັ້ນ ເຂົ້າແຕ້ມໜຶ່ງ ໄປ ໂອ້ຍ ປາເຂົ້າໜາສຸດພີ່ນ້ອງເອີຍ ປາດໂທ້ ບຸໄປ ບຸໄປ. ຢູ່ໃສເນາະ ໃສ່ນະ ຄືວ່າຢູ່ໃນນີ້ກະ ເບົາຈັນໃສ່ຫຼາງໜຶ່ງນະພີ່ນ້ອງ ສີ່ຫຼາງທັງໝົດນະ ໂອ້ ຢູ່ໃນພຸ້ນພີ່ນ້ອງເອີຍ ເຂົ້າໄປເອົາກ່ອນ. ບໍ່ເຂົ້າ. ໂອ້ ເຂົ້ານະຄວາມດີພີ່ນ້ອງເອີຍ ອັນນີ້ນາໄຮ່ນີ້ນະ ເຂົ້າສູງສຸດພຸ້ນ ພຽງຫົວເບົາຈັນນັ້ນ ເຫຼືອພີ່ນ້ອງເອີຍ ກາຍຫົວໄປອີກ. ນີ້ປານີ້ຄວາມຫຼາຍພີ່ນ້ອງເອີຍ ເຮີ້ຍ ເຫັນບໍ່? ຄັນນ້ຳຂອດລະມາຊອກເກັບປາແຖວນີ້ພີ່ນ້ອງ ນີ້ ນັ້ນໆໆ ປານ້ອຍ ເຮີ້ຍ ຂາວເຜືອກ ເຮີ້ຍ ພີ່ນ້ອງເອີຍ ເຮີ້ຍ ບັກຫຼາຍ ຫັ້ນ ກະປູ ກະປູ ຫັ້ນ ກະປູ ພີ່ນ້ອງ ກະປູ ກະປູ ມີຫຼາຍ ໂອ້ ພີ່ນ້ອງ ປາ ໂອ້ ຊ່ວງນີ້ນະເຂົ້າລະດູການແລ້ວເດີ ລະດູການດັກນົກ ດັກໜູພີ່ນ້ອງເອີຍ ດັກນົກ ດັກໜູ ດັກກົບແລ້ວເດີ ເພາະວ່ານ້ຳກໍໃກ້ເຂົ້າແຫ້ງລະ. ຢູ່ນີ້ຫຼາງໜຶ່ງພີ່ນ້ອງ ມາ. ໂອ້ ຫຼັງນີ້ອອກໝົດພີ່ນ້ອງ ກົບເຂົ້າຢູ່ອອກ ງ່າບໍ່ດີມັນປີ້ນແນວນີ້ນະ ມາທີ່ແນວນີ້ພີ່ນ້ອງເອີຍ. ນີ້ ໂອ້ ເສຍດາຍ ໂຕນີ້ນະ ກົບເຂົ້າອອກນີ້ ເຫຍື່ອແຕກເບິດພີ່ນ້ອງ ງ່າມັນປີ້ນພີ່ນ້ອງ ງ່າມັນປີ້ນຈັ່ງຊີ້ນະ ຝາມັນບໍ່ຢາກດີປານໃດ ເພາະຝານີ້ນະ ໂອ້ຍ ເສຍດາຍ ນີ້ເຫຍື່ອນະ ຈັກມັນອອກຈັກຕົວ ສອງຕົວ ເອົາ ຢູ່ເຈນີ້ຫຼັງໜຶ່ງ ມາ ຢູ່ນີ້ລະຫຼັງໜຶ່ງນະ ເບິ່ງນຳກັນ ນີ້ກະປູຫຼາຍໆ ພີ່ນ້ອງ ອັນນີ້ກະເຫຍື່ອແຕກໜ້ອຍໜຶ່ງເດີພີ່ນ້ອງເອີຍ ແຕ່ມີບໍ່ ໂອ້ ບໍ່ຢູ່ບໍ່ ນີ້ເຫຍື່ອນະ ໂອ້ ອັນນີ້ກໍອອກຄືກັນພີ່ນ້ອງ ຫັ້ນ ເຫຍື່ອສະໆໄວ້ນີ້ໆ ຂີດໄວ້ພີ່ນ້ອງເອີຍ ແຕ່ວ່າບໍ່ຢູ່ ມັນອອກບໍ່? ປົກກະຕິມັນອອກບໍ່ໄດ້ນະນີ້ນະ ຫັ້ນ ຈະແມ່ນໂດດຂຶ້ນແລ້ວກໍບາງເທື່ອບໍ່ຖືກ ໂອ້ ແນວແລ້ວຢູ່ນີ້ນະ ຕາຍ ບໍ່ຖືກຊ້ຳ ໂອ້ຍ ແຮວ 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 ສອງຫຼັງ ປານນີ້ກ່ອນ ຈັກໜ້ອຍຈະເກັບມາ ເກັບໄປ. ຢູ່ເພິ່ນບາດນີ້ນະ ຍັງມີຢູ່ເພິ່ນສາມຫຼັງພີ່ນ້ອງເອີຍ. ໄປຮອດເຮືອນ ໄປຕໍ່ພີ່ນ້ອງເອີຍ. ໄດ້ຕື່ມຈັກໂຕບໍ່? ໂອ້ ເສຍດາຍຫຼັງໜຶ່ງເຂົ້າອອກ. ໂອ້ ພີ່ນ້ອງ ຢູ່ແຖວນີ້ນະ ຮອຍໜູກໍມີຫຼາຍຢູ່ ມີຮອຍໜູ. ມາສາມຫຼັງສຸດທ້າຍຢູ່ນີ້ລະ. ນະ ໄປຢາມຫຼັງສຸດນີ້ກ່ອນພີ່ນ້ອງ. ປ່າກໍປ່າຮົກ ໂອ້ ເຂົາບໍ່ມາຖາງຄັນນາພີ່ນ້ອງເອີຍ. ນັ້ນ ຈັກແມ່ນກົບ ຈັກແມ່ນຫຍັງ ໂດດໄປຢູ່ນີ້ລະ ຈຸລຸບ ຈຸລຸບນີ້. ກົບບໍ່? ນັ້ນ ຫຼັງໜຶ່ງກໍໃສ່ຢູ່ນີ້. ໂອ້ ບໍ່ເຂົ້າພີ່ນ້ອງເອີຍ ເຫຍື່ອກໍບໍ່ແຕກບໍ່ຊາຫຍັງ ແລ້ວແລ້ວ. ນັ້ນ ເອີຍ ໄປໃສເນາະ? ຕາຍ ໃສ່ຕຸ່ມບັກຫຼາຍໆ ພີ່ນ້ອງເອີຍ. ນາງກໍຢູ່ນີ້ ຮະ ເບິ່ງຫຼັງທີສອງເບິ່ງ. ໂອ້ ຫຼັງນີ້ກໍບໍ່ເຂົ້າພີ່ນ້ອງເອີຍ. ກົບໄປໃສ? ບໍ່ເຫັນກົບເວີຍນີ້. ອັນນີ້ເຮັດໃໝ່ຫັ້ນລະພີ່ນ້ອງ ບໍ່ເຂົ້າ. ໂອ້ຍ ແຮວ ແຮວ ແຮວ. ຫຼັງສຸດທ້າຍ ອ້າຍ ເປັນຫຍັງບໍ່ເຂົ້າຫວາ ກົບເອີຍກົບ. ຫຼັງນີ້ກໍບໍ່ເຂົ້າພີ່ນ້ອງ ນີ້. ໂອ້ ສາມຫຼັງຢູ່ນີ້ມິດຈີຫຼີ ໝົດກົບເອີຍ ພີ່ນ້ອງເອີຍ. ໂອ້ຍ ເຮົາຈະຍັງຈະໄດ້ໄປຫາເລາະຊອກກັນເດີ. ຕຸ່ມບໍ່ຄົບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ພີ່ນ້ອງເອີຍ. ຍັງມີອັນໜຶ່ງຈະໄດ້ໄປຫາອີກກ່ອນ ທັງໝົດ 14 ພີ່ນ້ອງ. ຍັງມີຫຼັງໜຶ່ງເດີ ໄປຊອກກັນເດີພີ່ນ້ອງ. ພີ່ນ້ອງເອີຍ ນີ້ ການຢາມຕຸ່ມກົບເຮົາກໍໝົດລະພີ່ນ້ອງ. ຕຸ່ມ 14 ຫຼັງ ໄດ້ແຕ່ກົບສີ່ໂຕ. ຫຼັງນີ້ໂຕໜຶ່ງ ຫຼັງນີ້ໂຕໜຶ່ງ ຫຼັງນີ້ສອງ ພີ່ນ້ອງເອີຍ. ແລ້ວກໍຫຼັງນີ້ນະເຂົ້າ ເຂົ້າແລ້ວອອກພີ່ນ້ອງ ເຂົ້າອອກໂຕໜຶ່ງ ພາດເຫຼືອນັ້ນກັນນີ້ ຍັງມີ 11 ຫຼັງພີ່ນ້ອງ ບໍ່ເຂົ້າເວີຍ 11 ຫຼັງພີ່ນ້ອງ. ຍັງມີ 11 ຫຼັງນະ ບໍ່ເຂົ້າເນາະນີ້ ຢູ່ນີ້ແມ່ນໝົດພີ່ນ້ອງເອີຍ. ເຂົ້າໂຕໜຶ່ງ ພາດໂຕໜຶ່ງເນາະ. ດຽວນັ້ນກໍມີແຕ່ສ່ຳນີ້. ເອົາ ຂໍຂອບຄູ່ຂອບຄົນເດີພີ່ນ້ອງເດີ ທີ່ເຂົ້າມາຕິດຕາມຮັບຊົມ ກໍໃຫ້ມາໃຫ້ກຳລັງໃຈ. ເອົາໃຈກໍໄດ້ແຕ່ສ່ຳນີ້ລະພີ່ນ້ອງເອີຍ ບໍ່ໄດ້ຫຼາຍດອກນີ້ເນາະ. ກໍໄດ້ປົນຢູ່ສີ່ໂຕກໍ ນັ້ນ ໃຫ້ເບິ່ງພີ່ນ້ອງ ຢ່າແຕ່ຍັງອອກຈາກຕຸ່ມເທື່ອນີ້ເນາະ. ນີ້ສອງ ນີ້ໜຶ່ງ. ເອົາ ມື້ແລງກໍທຳການປົນກົບກິນພີ່ນ້ອງ ສີ່ໂຕ. ເອົາ ຂອບໃຈທີ່ເຂົ້າມາເບິ່ງຮັບຊົມ ພໍ້ກັນໃນຄລິບຕໍ່ໄປ. ໂອກາດໜ້າຈະໄປຫາທາງໃດ ຈັ່ງຈະອັດຄລິບໃຫ້ເບິ່ງອີກ. ບາຍບາຍພີ່ນ້ອງ.